ຄົນ ມື້ນີ້ກໍຄືຊິມາອັດວິດີໂອເນາະ ວ່າຕື່ນເຊົ້າຂຶ້ນມາເຮົາເຮັດຫຍັງ. ມື້ນີ້ກໍຄືເຮົາມາຢູ່ໂຮງໝໍທຸກຄົນເນາະ ມາເຝົ້າອັນແມ່ຫົວໜ້າຢູ່ໂຮງໝໍເນາະ. ເປັນມື້ທີແປດແລ້ວມື້ນີ້ເນາະ ຫາກະໄດ້ຖ່າຍວິດີໂອທຸກຄົນ. ຕອນນີ້ກໍຄືກະຕື່ນນອນ ກຳລັງຊິລ້າງໜ້າ ດຽວຈະໃຫ້ເບິ່ງ. ເປັນຄົນທີ່ແບບວ່າຢ້ານຄວາມສູງ ແຕ່ໄດ້ມາຢູ່ສູງ. ແຕ່ວ່າຄັນເຮົາຢູ່ສູງເນາະ ເຮົາເບິ່ງໄປໄກໆບໍ່ເປັນຫຍັງ ແຕ່ວ່າຄັນເຮົາເບິ່ງລົງລຸ່ມແບບຊື່ໆນະທຸກຄົນ ໂຄດເປັນຕາຢ້ານເລີຍ. ດຽວຈະໃຫ້ເບິ່ງເນາະ ຄັນເບິ່ງລົງແນວນີ້ບໍ່ໄດ້ທຸກຄົນ ແບບມັນຢ້ານຫັ້ນນະ. ແຕ່ວ່າຄັນເຮົາເບິ່ງໄປແບບນີ້ນີ້ບໍ່ເປັນຫຍັງເນາະ ເບິ່ງວິວແບບໂດຍລວມແບບນີ້ນະ ຈະບໍ່ເປັນຫຍັງ ຈະບໍ່ເປັນຕາຢ້ານປານໃດ. ດຽວຂໍລ້າງໜ້າກ່ອນເນາະທຸກຄົນເນາະ ຈະແຕ່ງໜ້າແບບໄປກິນເຂົ້າແບບງ່າຍໆມື້ນີ້ ເພາະວ່າຊິລອງໄປກິນອັນທາງໜ້າເບິ່ງ. ປົກກະຕິບໍ່ໄດ້ໄປກິນທາງໜ້າ ປົກກະຕິທຸກຄັ້ງຈະບໍ່ໄດ້ໄປກິນທາງໜ້າທຸກຄົນ ຈະໄປກິນແຕ່ຢູ່ທາງຫຼັງໂຮງໝໍ. ມື້ນີ້ກໍຄືຈະໄປກິນ ລອງໄປກິນເຂົ້າທາງໜ້າເນາະ. ປົກກະຕິໄປກິນແຕ່ທາງຫຼັງກັບແຖວອັນຫ້ອງອາຫານແຖວນີ້ ເຂົາເຈົ້າວ່າແຖວອັນແຄມທາງ ທາງໜ້າ ທາງໜ້າໂຮງໝໍນະ ມີແຕ່ຂອງກິນແຊບໆວ່າຊັ້ນ ແບບຂອງກິນແບບເຂົາເຈົ້າເຮັດຂາຍເປັນຕາແຊບໆ ແຖວທາງໜ້າໂຮງໝໍມະໂຫສົດເນາະ. ມື້ນີ້ກໍຄືຈະລອງໄປເບິ່ງ ມັນຈະເປັນແບບໃດ. ດຽວຂໍລ້າງໜ້າແປັບໜຶ່ງເນາະທຸກຄົນເນາະ ດຽວແຕ່ງໜ້າແລ້ວຈະໃຫ້ເບິ່ງ. ນີ້ທຸກຄົນ ກໍຄືລ້າງໜ້າແລ້ວເນາະ ບໍ່ແມ່ນຫຍັງ ມື້ນີ້ຟ້າວແຕ່ງໜ້າ ເພາະວ່າເຂົາເຈົ້າມາອະນາໄມແລ້ວທຸກຄົນ ເຂົາເຈົ້າຖູຢູ່ນອກ ຕອນນີ້ເຂົາເຈົ້າກຳລັງເກັບເຂົ້າມາຖູຢູ່ໃນຫ້ອງນ້ຳ ເຂົາເຈົ້າມາອະນາໄມຫັ້ນນະ ຕ້ອງຟ້າວໜ້ອຍໜຶ່ງເນາະ. ດຽວຂໍທາເຊຣັມ ມື້ນີ້ແຕ່ງໜ້າແບບງ່າຍໆ ເພາະວ່າເຄື່ອງສຳອາງບໍ່ໄດ້ເອົາມາເນາະ ບໍ່ໄດ້ເອົາມາຫຼາຍນະ ເພາະວ່າເຮົາມາໂຮງໝໍ ເຮົາມາດ່ວນເດ ແລະອີກຢ່າງເຮົາບໍ່ຢາກອັນຂົນເຄື່ອງມາຫຼາຍ ຂົນເມືອແລ້ວກໍຂົນມາແລ້ວກໍຂົນເມືອ. ເຮົາກໍເລີຍຈະແຕ່ງແບບງ່າຍໆນະທຸກຄົນ. ທາເຊຣັມລົງໄປເນາະ. ທາເຊຣັມລົງໄປແລ້ວປະໃຫ້ມັນແຫ້ງໜ້ອຍໜຶ່ງເນາະທຸກຄົນ ປະໃຫ້ມັນຊຶມເຂົ້າໜ້າ ແລ້ວເຮົາຊິທາກັນແດດເນາະ. ມື້ນີ້ຈະບໍ່ໄດ້ໃສ່ຮອງພື້ນ ແຕ່ງໜ້າແບບທຳມະດານະທຸກຄົນ ແຕ່ງພໍໄປກິນເຂົ້າຊື່ໆ. ນີ້ກໍຄືຊິໃຊ້ກັນແດດນະທຸກຄົນ ກັນແດດສີຈັນເນາະ. ທາກັນແດດອັນຫັ້ນລະມັນບໍ່ເຂົ້າ ເຄີຍທາກັນແດດໂຕອື່ນແລ້ວແບບວ່າມັນເກີມຢູ່ນອກນະທຸກຄົນ. ໃຄແຕ່ກັນແດດໂຕນີ້ລະ ເຢັນມາກ. ຂໍຍິບເລີຍ. ທາກັນແດດໄປລອບໜຶ່ງແລ້ວທຸກຄົນ ເຮົາຈະທາກັນແດດສອງລອບເນາະ ຕ້ອງທາສອງລອບ ທາເທື່ອນ້ອຍ ທາລອບທີໜຶ່ງ ກໍທາລອບທີສອງ ໂປະໃສ່ໄປ ເພາະວ່າແດດມັນແຮງ. ນີ້ທຸກຄົນ ທາກັນແດດແລ້ວແລ້ວເນາະ ເຮົາຈະບໍ່ໄດ້ທາຮອງຜອກຮອງພື້ນແມ່ນຫຍັງ ເຮົາຈະບໍ່ໄດ້ຕິດຄິ້ວ. ນີ້ຄືໃສ່ລິບສະຕິກ ລິບສະຕິກໂຕນັ້ນໄປເລີຍ. ຫາລິບສະຕິກບໍ່ເຈີເນາະທຸກຄົນ ລິບສະຕິກທີ່ຕົວເອງມັກໃສ່ຫັ້ນນະ ອັນນີ້ຈະບໍ່ມັກປານໃດ ສີ ສີແດງເກີນໄປ ແຕ່ວ່າມັນຫາບໍ່ເຈີເນາະ ທຸກຄົນຕ້ອງໃສ່ໄປກ່ອນ. ທາໜ້າເນາະ. ຟ້າວໄດ໋. ແລ້ວກໍລັອກລິບສະຕິກໄວ້ເນາະ ທາອັນນີ້ແລ້ວຄ່ອຍ. ເພາະວ່າລິບສະຕິກສີຂຽວນີ້ມັນອັນນັ້ນດີທຸກຄົນ ມັນຕິດທົນດີ. ໃຊ້ລິບສະຕິກຕົວໃດກໍຢ່າ ແພງສ່ຳໃດກໍຢ່າ ຕ້ອງໃຊ້ຕົວນີ້. ເພາະວ່າລິບສະຕິກໂຕນີ້ນະ ມັນຕິດທົນ. ຂ້ອຍຊື້ລິບສະຕິກໂຕໃດກໍຢ່າ ຕ້ອງຊື້ລິບສະຕິກໂຕນີ້ໃສ່ຕື່ມ. ແປ້ງມື້ນີ້ກໍຄືຈະໃສ່ແປ້ງອັນ Baby Bright ເນາະ. ນີ້ ໃສ່ແປ້ງ ໃສ່ເຂົ້າໄປ ປະມານນີ້ ຕົບເລີຍທຸກຄົນ. ບໍ່ໃຫ້ມັນຊຶມເຂົ້າໃນອັນນີ້ ບໍ່ໃຫ້ມັນເຂົ້າໜ້າເຮົາຫຼາຍ. ລືມເບິ່ງເນາະທຸກຄົນ ແປ້ງຕົກໝົດ ແປ້ງຕົກ. ນີ້ທຸກຄົນ ແຕ້ມຄິ້ວແລ້ວເນາະ ເມື່ອກີ້ກໍຄືຢຸດວິດີໂອເນາະ ເພາະວ່າຢ້ານມັນຍາວເກີນໄປນະ. ເບິ່ງມັນກໍເຮັດໃຫ້ມັນສັ້ນໆ. ບາງທີກໍລືມ ບາງທີກໍລືມຢຸດເນາະ ບາງທີລືມຢຸດວິດີໂອ. ນີ້ທຸກຄົນ ແລ້ວແລ້ວເນາະ ມື້ນີ້ກໍຄືຄິ້ວກໍຈະດຳແດ່ໜ້ອຍໜຶ່ງ. ຫວີໄປໃສລະ? ເມື່ອວານນີ້ຄືວ່າໄດ້ຫວີຜົມ ຫຼືວ່າບໍ່ໄດ້ຫວີ ລືມເອົາຫວີມາ. ບໍ່ຫວີກໍບໍ່ເປັນຫຍັງດອກທຸກຄົນ ເພາະວ່າຜົມສັ້ນມັນບໍ່ໄດ້ຍາກຢູ່ລະ ຕ້ອງຄ່ອຍຫວີ. ຄລິບນີ້ກໍເລື່ອງແຕ່ງໜ້າກໍຊິຂໍຈົບສ່ຳນີ້ເນາະທຸກຄົນ. ດຽວຈະໃຫ້ເບິ່ງຕອນອອກໄປເນາະ ເຮົາຈະອອກໄປໃສ ຢູ່ໃສ ແລ້ວລອງຖ່າຍໃຫ້ເບິ່ງເນາະທຸກຄົນ. ທຸກຄົນ ຕອນນີ້ກໍຄືອອກມາແລ້ວເນາະ ອອກມານອກແລ້ວ. ຍັງໄຄທຸກຄົນ ມາຢູ່ອັນຊັ້ນເທິງນະ ຢູ່ຊັ້ນເທິງລະຄົນບໍ່ຄ່ອຍຫຼາຍ ບໍ່ຄ່ອຍມີຄົນເດ້. ຄັນຢູ່ຊັ້ນລຸ່ມນີ້ ປ້າ ຊິຂຶ້ນຊິລົງນະ ລຽນຄິວ ປາກກໍຄືແດງ ແດງແທ້ ເພາະວ່າຊອກລິບສະຕິກບໍ່ເຫັນເນາະທຸກຄົນ ໄດ້ໃຊ້ລິບສະຕິກ. ມື້ນີ້ກໍຫໍ່ລິບມາ ລົງໄປຊັ້ນໃດ? ຊັ້ນໜຶ່ງ. ໄປພ້ອມກັນເລີຍ. ປົກກະຕິກໍໄປກິນແຖວນີ້ເນາະທຸກຄົນ ຮອດຊັ້ນລຸ່ມແລ້ວຄົນກໍຈະຫຼາຍແດ່ໜ້ອຍໜຶ່ງ. ມັນມີຫ້ອງອາຫານຢູ່ນີ້ເນາະ ປົກກະຕິກໍກິນຢູ່ນີ້ ແລ້ວກໍກິນຢູ່ພຸ້ນ. ມື້ນີ້ເຮົາກໍຄືຊິໄປກິນຢູ່ທາງໜ້າເນາະ. ເຂົາເຈົ້າມານັ່ງຫຼິ້ນຊົມວິວແຖວນີ້. ນັ່ງຊົມຕາກແດດ ຕອນເຊົ້າຕອນແລງຄົນລົງມາເຕັມ ຊັ້ນສອງ ຊັ້ນສາມ ຄົນແຮງຫຼາຍ. ໃຄແຕ່ເຮົາຂຶ້ນຊັ້ນແປດແລ້ວມັນຄົນບໍ່ຫຼາຍ. ເວລາເຮົາຈະຂຶ້ນລິບຈະຫຍັງມັນກໍບໍ່ໄດ້ລຽນຄິວນະທຸກຄົນ. ຕອນນີ້ເຮົາກໍມາຮອດທາງໜ້າແລ້ວເນາະ. ແຕ່ວ່າມີລໍ້ ເຂົາເຈົ້າມີລໍ້ຂາຍຂອງກິນ ໜ້າຈະແມ່ນຢູ່ລຸ່ມພຸ້ນແຫຼະ ຕ້ອງຍ່າງລົງໄປ. ແດດແຮງ ຄົນຢູ່ນອກນະ ແດດມາແຮງໆ. ຢູ່ໃກ້ນີ້ນະ ວ່າຊິຍ່າງໄປຫຼິ້ນແຄມຂອງ ບໍ່ໄດ້ໄປຈັກເທື່ອ ບໍ່ວ່າງທຸກຄົນ. ນີ້ລະທຸກຄົນກໍຊິຍ່າງມາຮອດນີ້. ອັນນີ້ແມ່ນລໍ້ໝາກໄມ້ເນາະທຸກຄົນ ລໍ້ໝາກໄມ້ ລໍ້ຂະໜົມ. ເຮົາຈະຊື້ແນວກິນເນາະ. ດຽວລອງໄປເບິ່ງແຖວເທິງເນາະ ເຂົາເຈົ້າວ່າມັນມີລໍ້ແບບມີແກງໜໍ່ໄມ້ ມີຕຳບັກຫຸ່ງ ມີຫຍັງຫັ້ນນະ. ຈະລອງໄປເບິ່ງ. ລົດກໍຄືຫຼາຍແຮງຕອນເຊົ້າ. ເຮົາຈະໄປເບິ່ງຮ້ານນັ້ນເນາະທຸກຄົນ. ມັນຈະມີຮ້ານຢູ່ໃນນັ້ນ ນີ້ ມີລໍ້ຢູ່ນີ້. ເຮົາຈະໄປເບິ່ງຢູ່ນີ້ເນາະທຸກຄົນ. ກວ່າຊິຂ້າມທາງມາໄດ້ ລົດຫຼາຍເກີນ. ແຖວນີ້ຈະມີ ເຮົາຈະມາເບິ່ງແຖວນີ້. ເຮົາຈະບໍ່ຊື້ໝາກໄມ້ເນາະ ເພາະວ່າໝາກໄມ້ຍັງຢູ່. ອໍ ຈະຊື້ໝາກກ້ຽງມາຕ້ອນອັນແມ່ຫົວໜ້າກ່ອນ ເພາະວ່າລາວຈົ່ມຢາກກິນໝາກກ້ຽງ. ລາວເລີ່ມກິນອັນນ້ຳໄດ້ແລ້ວເນາະ. ຈະເອົາໝາກກ້ຽງໄປໃຫ້ລາວກິນ. ອັນນີ້ກໍຈະແມ່ນປະເພດນົມ ປະເພດຂະໜົມ. ໂອ້ ໝາກພ້າວ. ນີ້ເຈີຈຸດໝາຍປາຍທາງແລ້ວທຸກຄົນ. ອັນນີ້ແມ່ນປີ້ງຫຍັງ? ເປັດ ຂາເປັດ ກັບໄກ່ຕົວນີ້. ປີ້ງເທົ່າໃດນີ້? 40. ໄຟຂຶ້ນ. ໂດຍ ມີເຂົ້າໜຽວບໍ່? ມີ. ເອົາເຂົ້າໜຽວແດ່. ໄປເອົາໃຫ້ພັນ. ເຄິ່ງໂລອະ ເຄິ່ງໂລ 15,000 ໂລ 30. ໂດຍ ເອົາເຄິ່ງໂລກໍໄດ້ ເພາະວ່າກິນຄົນດຽວ ບໍ່ຮູ້ວ່າຈະເອົາເທົ່າໃດດີ. ຊື້ຫຼາຍກໍຢ້ານບໍ່ໝົດ ຊື້ໜ້ອຍກໍອັນນັ້ນ. ໃສ່ອັນນີ້ຂາຍແບບໃດ? ໃສ່ຫວາ 40,000. 40,000 ຄືກັນຫວາ? ເປັນຕາແຊບເນາະ. ໂດຍ ເອົາໃສ່ພວງໜຶ່ງກໍໄດ້. ບໍ່ຂົມຕິ? ບໍ່ ໃສ່ຕ່ອຍ. ເອົາ ໂດຍ ໂດຍ ໂດຍ. ຊື້ແຈ່ວອີກໜຶ່ງເນາະທຸກຄົນ. ແຕ່ລະມື້ກິນເຂົ້າຜັດ ກິນເຂົ້າປຽກຈົນອາຫານ ຈົນບໍ່ຢາກ. ມື້ນີ້ກໍຄືມາເລາະຊື້ອັນນີ້ເນາະ ບັນຍາກາດ. ຊື້ໝົດປະມານແສນປາຍ ແຕ່ວ່າກໍໂອເຄ ເພາະວ່າເຮົາກິນຕອນເຊົ້າ ແລ້ວກໍຕອນສວຍແດ່. ຖ້າເຮົາກິນຢູ່ໃນເນາະ ເຮົາກິນຢ່າງໜຶ່ງກໍປະມານ 50,000 ຫຼືວ່າອັນ 50 ປາຍເນາະ ມັນກໍຈະຖືກແສນປາຍຄືກັນ. ແຕ່ວ່າອັນນີ້ເຮົາຊື້ເທື່ອດຽວ ແລ້ວເຮົາກໍໄດ້ກິນສອງຄາບນະທຸກຄົນ ເພາະວ່າກິນຄົນດຽວເນາະ ມັນກໍບໍ່ໝົດຢູ່ລະ. ເຮົາຊື້ໄວ້ເພື່ອຕອນສວຍເນາະ ຕອນສວຍເຮົາກໍຈະບໍ່ໄດ້ລົງມາ ເພາະວ່າລົງມາເທື່ອດຽວແລ້ວກໍແລ້ວ. ດຽວຄລິບນີ້ກໍຊິຂໍອັນຈົບເທົ່ານີ້ກ່ອນເນາະທຸກຄົນ. ດຽວຈັກໜ້ອຍບັດແລ້ວແລ້ວຊິໃຫ້ເບິ່ງອີກ ຄືມັນເປັນຕາແຊບແຮງທຸກຄົນ. ແລ້ວຈະລອງຊີມເບິ່ງວ່າມັນແຊບບໍ່ ຫຼືມັນບໍ່ແຊບ ດຽວຈະມາເລົ່າສູ່ຟັງອີກເດີທຸກຄົນເດີ. ນີ້ທຸກຄົນ ຊື້ຂອງກິນມາແລ້ວນະທຸກຄົນ ກຳລັງຈະກິນ ຂາເປັດ ເຍີ້ມໆ ໃສ່ໝູ ແລ້ວກະແຈ່ວປາບຳ. ແມ່ນ ເຂົາປີ້ງຂາຍໃໝ່ໆເລີຍ. ຄລິບນີ້ກໍຈະຂໍໄປກິນເຂົ້າກ່ອນເນາະທຸກຄົນ.